ຕອນນີ້ຫັ້ນນະ ເທິງຜົວຕີ ເທິງແມ່ຍ່າຫັ້ນດ່າຂໍທຸກມື້. ຂ້ອຍຢາກກັບລາວ ເຮັດຈັ່ງໃດຂ້ອຍຊິໄດ້ກັບລາວຕອນນີ້ນະ? ດູ ອັນນີ້ຍ່າຂ້ອຍ ພວກເຈົ້າເບິ່ງເລີຍ ບໍ່ໃຫ້ຂາຍຂ້ອຍຈັ່ງໃດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເຖິງຄລິບທີ່ມີສາວລາວສະໃພ້ຈີນຢາກກັບປະເທດລາວ, ເຊິ່ງວ່າຄລິບນີ້ໄດ້ກາຍເປັນກະແສໂດ່ງດັງຢູ່ໃນສື່ສັງຄົມອອນລາຍຂອງລາວ, ໂດຍສະເພາະກໍແມ່ນ TikTok ເຊິ່ງວ່າໄດ້ຮັບຄວາມສົນໃຈຈາກສັງຄົມລາວເປັນຈຳນວນຫຼວງຫຼາຍ. ເຊິ່ງວ່າຜູ້ຍິງດັ່ງກ່າວນີ້ເປັນສາວລາວທີ່ໄດ້ຜົວຈີນ ໂດຍມີນາຍໜ້າເປັນຜູ້ປະສານງານໃຫ້. ສຸດທ້າຍສາວລາວຄົນນີ້ຖືກລອຍແພຖິ້ມໄວ້ທີ່ປະເທດຈີນເນາະ. ກ່ອນອື່ນເຮົາໄປເບິ່ງຄລິບນີ້ນຳກັນກ່ອນ. ສະບາຍດີທຸກຄົນ, ຕອນນີ້ຂ້ອຍອາໄສຢູ່ປະເທດຈີນ. ຂ້ອຍຢູ່ເມືອງເຊິນເຈິນ ແຂວງຫູໜານ ຢູ່ເມືອງໄຕຕາຫຼິວເດີ. ຕອນນີ້ນະ ຂ້ອຍຕິດຕໍ່ນາຍໜ້າບໍ່ໄດ້ເລີຍ ໄດ້ປີໜຶ່ງແລ້ວ. ຂ້ອຍຢາກກັບລາວ, ເຮັດຈັ່ງໃດຂ້ອຍຊິໄດ້ກັບລາວ? ເພາະວ່ານາຍໜ້ານະ ຂ້ອຍຖາມຜົວ, ຜົວວ່ານາຍໜ້າຫັ້ນຂາຍຂ້ອຍເລີຍວ່າຊັ້ນ. ຕອນນີ້ນະ ຂ້ອຍຢູ່ບໍ່ມີຄວາມສຸກ, ຜົວກະທຳຮ້າຍຮ່າງກາຍ, ແມ່ຍ່າກະແບບດ່າຂໍທຸກມື້, ແບບວ່າເປັນຫຍັງຄືບໍ່ມີຫຼານໃຫ້. ນາຍໜ້າຫັ້ນຕົວະວ່າຂ້ອຍຫັ້ນມີລູກໄດ້. ຕອນນີ້ຂ້ອຍກະບອກແລ້ວ, ນາຍໜ້າຫັ້ນຮູ້ດີກັບນາຍໜ້າຄົນຈີນຫັ້ນນະ ວ່າຂ້ອຍມີລູກບໍ່ໄດ້. ແນວນີ້ນະ ເຂົາບັງຄັບຂ້ອຍທຸກຢ່າງວ່າໃຫ້ຂ້ອຍນີ້ມີລູກໃຫ້ໄດ້. ແລ້ວເຂົາຄິດວ່າຂ້ອຍໄດ້ເງິນຫຼາຍ, ຂ້ອຍໄດ້ຄ່າດອງນະ ມີແຕ່ 80 ລ້ານໜຶ່ງ, ກາຍນັ້ນນາຍໜ້າກິນໝົດ. ແລ້ວກະຫຼັງຈາກຂ້ອຍມາຢູ່ ຫຼັງຈາກລາວຕິດຕໍ່ຜົວໃຫ້ແລ້ວເນາະ, ຕັ້ງແຕ່ເດືອນ 12 ເດືອນ 1 ນີ້ແຫຼະ ຂ້ອຍໄດ້ຜົວເນາະ. ແລ້ວຕອນນັ້ນມາ ແລ້ວຂ້ອຍກໍຕິດຕໍ່ລາວບໍ່ໄດ້ເລີຍ. ຫຼັງຈາກລາວກັບລາວ ແລ້ວຂ້ອຍກໍມາຈີນ ແລ້ວກໍຕິດຕໍ່ບໍ່ໄດ້, ຂ້ອຍໂທຫາກໍບໍ່ຮັບ ເທິງຜົວເທິງເມຍ. ເວລາປານນັ້ນວ່າຊິຮັບຜິດຊອບຂ້ອຍທຸກຢ່າງ ວ່າ ຄັນຜົວຕີແມ່ຍ່າຮ້າຍເປັນຫຍັງ ເຂົາວ່າເຂົາບໍ່ຮັກເຮົາຫັ້ນນະ ແລ້ວຊິສົ່ງກັບລາວ ແລ້ວເຂົາຊິດູແລທຸກຢ່າງວ່າຊັ້ນ. ບັດສຸດທ້າຍມາຕິດຕໍ່ບໍ່ໄດ້ເລີຍ. ຕອນນີ້ຫັ້ນນະ ເທິງຜົວຕີ ເທິງແມ່ຍ່າຫັ້ນດ່າຂໍທຸກມື້. ຂ້ອຍຢາກກັບລາວ, ເຮັດຈັ່ງໃດຂ້ອຍຊິໄດ້ກັບລາວຕອນນີ້ນະ? ມັນມານັບເງິນຄ່າດອງ. ຜົວຂ້ອຍມາຈ່າຍ 200,000 ຢວນເດີ. ອັນນີ້ຜົວຂ້ອຍເປັນຄົນຖ່າຍ, ອັນນີ້ນາຍໜ້າຜູ້ທີໜຶ່ງ ລາວຊື່ໝີ, ເອື້ອຍໝີ. ນາຍໜ້າຄົນຈີນອັນນີ້, ນາຍໜ້າຄົນຈີນນະມາເອົາເງິນຄ່າດອງ. ຕອນນີ້ຫັ້ນລະແມ່ນຂ້ອຍບໍ່ຢູ່, ຂ້ອຍເມົາ ແບບຂ້ອຍໄປກິນ ນາຍໜ້າຄົນຈີນພາໄປກິນວັນເກີດ ແລ້ວຂ້ອຍລະເມົາແຮງ ແລ້ວຂ້ອຍຂຶ້ນໄປນອນແລ້ວຕອນນີ້ຫັ້ນນະ. ເບິ່ງດູ ອັນນີ້ຍ່າຂ້ອຍນັ່ງເງິນຫັ້ນນະ ແລ້ວກໍໃບ 50 ຢວນໄດ້ຫັ້ນນະ. ແຕ່ພວກເຈົ້າເບິ່ງເລີຍ ບໍ່ໃຫ້ຂາຍຂ້ອຍຈັ່ງໃດ ພວກເຈົ້າເບິ່ງເອົາເລີຍ. ເບິ່ງແມ ຫຼັງຈາກໄດ້ເງິນປັບ ໄດ້ເງິນເບິດແລ້ວ ແລ້ວກໍບໍ່ສົນໃຈເລີຍໃດ໋. ໄດ້ເງິນເມືອແລ້ວເນາະ ເອົາຂ້ອຍມາຢູ່ປັບ ແລ້ວກໍບໍ່ເຄີຍໂທຖາມໄຖ່ຖາມຫຍັງເລີຍວ່າຂ້ອຍຢູ່ຈັ່ງໃດ ໄດ້ບໍ່ ຜົວຮັກບໍ່ ຈັ່ງຊັ້ນ ຜົວຕີບໍ່ ແນວນັ້ນແນວນີ້ ບໍ່ເຄີຍຖາມເລີຍ. ແລ້ວເວົ້າກັບຂ້ອຍນະ ເວົ້າດີ ເວົ້າວ່າ ຄັນຜົວມຶງຕີ ກູກໍຊິສົ່ງກັບບ້ານ, ຄັນຜົວບໍ່ຮັກບໍ່ແພງ ກູກໍຊິເອົາກັບ. ຄຳເວົ້າຂອງລາວຫັ້ນນະ ມັນບໍ່ເປັນແບບນັ້ນເລີຍ ເຈົ້າເອີຍ. ຫຼັງຈາກໄດ້ເງິນປັບ ເມືອຮອດລາວປັບນະ ມິດປັນຫີຢູ່ໃນສິ້ນເລີຍ ຈະເວົ້າ. ແລະທີ່ຜ່ານໄປກໍຈະເປັນຄລິບທີ່ຖືກແຊກັນຫຼາຍຢູ່ໃນສື່ສັງຄົມອອນລາຍຂອງລາວໃນຕອນນີ້, ເຊິ່ງວ່າສາວລາວທີ່ວ່າຢາກໄດ້ຜົວຈີນ ຄວນເບິ່ງຄລິບນີ້ເປັນອຸທາຫອນ ແລະເບິ່ງເພື່ອປະກອບການຕັດສິນໃຈ. ການທີ່ໄດ້ຜົວຈີນນີ້ ມັນກໍບໍ່ໄດ້ເປັນຕາມທີ່ວາດຝັນສະເໝີໄປເນາະ, ມັນແລ້ວແຕ່ດວງ. ໂຊກດີ ໄດ້ຜົວດີ ໄດ້ຜົວລວຍກໍມີ, ແຕ່ວ່າມັນມີໜ້ອຍ. ແລະຄົນຈີນສ່ວນໃຫຍ່ທີ່ເພິ່ງນາຍໜ້າຄົນຕ່າງປະເທດຫາເມຍໃຫ້ນີ້ນະເນາະ, ສ່ວນໃຫຍ່ຈະເປັນຄົນທີ່ບໍ່ຄ່ອຍມີເງິນ ຫຼືວ່າເປັນຄົນທີ່ຜູ້ຍິງຈີນບໍ່ເອົາ, ເລີຍຕ້ອງເພິ່ງນາຍໜ້າຫາເມຍຄົນຕ່າງປະເທດໃຫ້. ແລະບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງຂະບວນການຄ້າມະນຸດທີ່ມາໃນຮູບແບບນາຍໜ້າ, ເຊິ່ງວ່ານາຍໜ້ານີ້ມັນຈະມີສອງຝັ່ງເນາະ, ມີທັງນາຍໜ້າຢູ່ຝັ່ງລາວ ຫຼືວ່າເປັນຄົນລາວ ແລ້ວກະນາຍໜ້າຢູ່ຝັ່ງຈີນ ຈະມີການເຮັດວຽກເປັນທີມນະທ່ານຜູ້ຊົມ. ສຳລັບນາຍໜ້າຢູ່ຝັ່ງຈີນນີ້ຈະເຮັດ ຕົວະ ຫຼືວ່າຕັ້ງຕົວເປັນເອເຈັນຊີ ຫຼືວ່າເປັນບໍລິສັດທີ່ຈັດຫາຄູ່ ສຳລັບຄົນໃດທີ່ຢາກໄດ້ຄູ່ ຢາກໄດ້ຜົວ ຢາກໄດ້ເມຍເນາະ ກໍສາມາດປຶກສາບໍລິສັດນີ້ໄດ້, ແຕ່ສ່ວນຫຼາຍຈະເປັນບໍລິສັດເຖື່ອນ. ເຊິ່ງວ່າບໍລິສັດນີ້ກໍອາດຈະມີການລົງທະບຽນ ແລ້ວກໍມີການຮຽກເກັບຄ່າດຳເນີນການທີ່ສູງເນາະ ແລະ ຄົນທີ່ມາໃຊ້ບໍລິການສ່ວນໃຫຍ່ຈະເປັນຄົນທີ່ຜູ້ຍິງຈີນບໍ່ເອົາ, ສ່ວນໃຫຍ່ກໍມາຈາກສະຖານະຂອງຜູ້ຊາຍເອງ. ເຊິ່ງວ່າຜູ້ຍິງຈີນນີ້ ການທີ່ເຂົາຈະເລືອກຄູ່ຄອງ ເຂົາຈະເບິ່ງສະຖານະການເງິນເປັນຫຼັກ, ເພາະວ່າຜູ້ຍິງຈີນນີ້ເຂົາຫາເງິນເກັ່ງຢູ່ແລ້ວເນາະ. ແລະ ຜູ້ຊາຍຈີນທີ່ມາໃຊ້ບໍລິການສ່ວນໃຫຍ່ຈະເປັນຜູ້ຊາຍທີ່ຜູ້ຍິງຈີນບໍ່ເອົາ ຫຼືບໍ່ກໍມີບັນຫາທາງສັກກະຍະພາບ. ສຳລັບນາຍໜ້າຢູ່ຝັ່ງລາວບັດນີ້ນະເນາະ, ນາຍໜ້າຝັ່ງລາວນີ້ຈະມີໜ້າທີ່ຈັດຫາຜູ້ຍິງລາວເພື່ອເຂົ້າຮ່ວມຂະບວນການຄ້າມະນຸດ, ຈະໃຊ້ວິທີປະກາດຕາມກຸ່ມຕ່າງໆ ດ້ວຍຂໍ້ສະເໜີທີ່ໜ້າດຶງດູດໃຈເນາະ, ເປັນຕົ້ນແມ່ນສິດທິຜົນປະໂຫຍດຕ່າງໆທີ່ຈະໄດ້ຮັບ, ບໍ່ວ່າຈະເປັນຄ່າສິນສອດຈຳນວນຫຼວງຫຼາຍ, ຊີວິດສຸກສະບາຍໃນຕ່າງປະເທດ. ສິ່ງເຫຼົ່ານີ້ສາມາດດຶງດູດຄວາມສົນໃຈຈາກສາວໄວລຸ້ນເນາະ, ໄວລຸ້ນລາວໄດ້ເປັນຢ່າງດີ ຫຼືວ່າເປັນອີກວິທີໜຶ່ງກໍໄປຊອກຕາມໝູ່ບ້ານຕ່າງໆ, ຍາດພີ່ນ້ອງ ຫຼືວ່າຄົນຮູ້ຈັກ, ໃຊ້ວິທີຈອບອ້ອຍ. ສ່ວນໃຫຍ່ຈະເນັ້ນໄປທີ່ຄອບຄົວມີສະຖານະທີ່ຍາກຈົນເປັນຫຼັກເນາະ, ເພາະວ່າມັນຫຼອກງ່າຍ. ພໍມີຄົນເຊື່ອ ແລະ ຕົກເປັນເຫຍື່ອແລ້ວເນາະ, ຂະບວນການຄ້າມະນຸດກໍໄດ້ເລີ່ມຂຶ້ນ. ນາຍໜ້າຝັ່ງລາວ ແລະ ນາຍໜ້າຝັ່ງຈີນຈະປະສານງານຫາກັນ, ຕົກລົງກັນເລື່ອງຂັ້ນຕອນດຳເນີນການເນາະ. ນາຍໜ້າຝັ່ງລາວນີ້ຈະເປັນຄົນຈັດແຈງເລື່ອງສິນສອດຂອງໝັ້ນ, ລວມທັງການຈັດງານດອງທິບ, ແຕ່ງງານກັບໝອນແດ່ເນາະ, ແຕ່ງງານຄົນດຽວແດ່ ແບບບໍ່ມີເຈົ້າບ່າວຝ່າຍຈີນມາຮ່ວມຫັ້ນນະ. ຫຼັງຈາກມອບຄ່າສິນສອດເປັນທີ່ຮຽບຮ້ອຍແລ້ວ, ສາວລາວກໍຈະຖືກສົ່ງໂຕໄປນອກປະເທດ ຫຼືວ່າໄປຍັງປະເທດຈີນ, ເຊິ່ງນາຍໜ້າຈີນຈະຮັບຊ່ວງຕໍ່ໃນການນຳສົ່ງຕົວສາວລາວໄປຫາບ່າວຈີນ. ຫຼັງຈາກນັ້ນຂັ້ນຕອນຂາຍສາວລາວຖືວ່າສຳເລັດ. ຫຼັງຈາກນັ້ນກໍສຸດແລ້ວແຕ່ເວນແຕ່ກຳເນາະ, ຈະບໍ່ສາມາດຕິດຕໍ່ນາຍໜ້າທັງລາວ ແລ້ວກໍຈີນໄດ້ອີກເລີຍ. ເຊິ່ງວ່າບັນຫາທີ່ຊາວລາວມັກປະເຊີນໃນຈີນໃນຕອນນີ້ ກໍຄືວ່າການປັບໂຕເຂົ້າສັງຄົມໃໝ່ບໍ່ທັນໄດ້, ການສື່ສານພາສາບໍ່ໄດ້, ເກີດບັນຫາໃນການໃຊ້ຊີວິດ, ບໍ່ຄຸ້ນເຄີຍກັບວັດທະນະທຳ, ການກິນ, ການຢູ່ ແລະ ການນຸ່ງຖື. ບັນຫາໃຫຍ່ທີ່ຊາວລາວສ່ວນໃຫຍ່ພົບເຈີເນາະ ຫຼືວ່າລົ້ມເຫຼວໃນການໃຊ້ຊີວິດຄູ່ຢູ່ໃນຈີນ ຄືວ່າການມີລູກ. ເຊິ່ງວ່າມີຊາວລາວຈຳນວນໜຶ່ງບໍ່ສາມາດມີລູກໄດ້ ມາຈາກຫຼາຍປັດໄຈ, ມາຈາກຜົວແດ່, ມາຈາກເມຍແດ່, ສົ່ງຜົນໃຫ້ເກີດບັນຫາຄອບຄົວ, ເນື່ອງຈາກຊາຍຈີນນີ້ນະ ຊື້ໂຕຊາວລາວມາສ່ວນໃຫຍ່ຄືຢາກໄດ້ລູກ ຫຼືວ່າກໍລະນີທີ່ຊາວລາວມີລູກໃຫ້ໄດ້ ແຕ່ພັດເປັນເພດຍິງ. ອັນນີ້ກໍຖືວ່າເປັນອີກໜຶ່ງກໍລະນີເນາະ, ອີງຕາມຮາກເຫງົ້າຂອງຄົນຈີນສ່ວນໃຫຍ່ນີ້ນະ, ຜູ້ສືບຕະກູນຈະເປັນລູກຊາຍເປັນຫຼັກ. ກໍລະນີຊາວລາວເກີດລູກເປັນເພດຍິງ ອາດຈະບໍ່ເປັນທີ່ຕ້ອງການ ແລະ ຫຼາຍກໍລະນີກໍຖືກເນລະເທດກັບປະເທດລາວກໍມີເຊັ່ນກັນ. ສະຫຼຸບກໍຄືການເອົາຜົວຈີນມັນກໍຄືກັບການຊິງໂຊກ, ຖ້າໂຊກດີກໍດີໄປ, ຖ້າໂຊກບໍ່ດີກໍຢ່າງທີ່ເປັນຂ່າວໃນຕອນນີ້. ແລະ ການທີ່ເຮົາຕົກເປັນເຫຍື່ອຂອງຂະບວນການຄ້າມະນຸດ ມັນເປັນເລື່ອງທີ່ຍາກທີ່ເຮົາຈະອອກຈາກຈຸດນັ້ນ. ເພາະວ່າເຂົາໄດ້ຂາຍເຮົາເປັນທີ່ຮຽບຮ້ອຍ ແລະ ຄົນຈີນນີ້ນະ ເຂົາກໍໄດ້ຈ່າຍເງິນໃຫ້ນາຍໜ້າຫຼາຍເທົ່າກວ່າເຮົາໄດ້ຄ່າດອງນັ້ນ. ສະນັ້ນ ໃຫ້ເບິ່ງເລື່ອງນີ້ເປັນອຸທາຫອນເນາະ, ຖ້າຫາກວ່າມີຄົນຊັກຊວນໃຫ້ເອົາຜົວຄົນຕ່າງປະເທດ, ນັ້ນສະແດງວ່າເຮົາກຳລັງຕົກເປັນຂະບວນການຄ້າມະນຸດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມເດ ຄິດເຫັນແນວໃດກັບຂ່າວນີ້? ກໍຢ່າລືມຄອມເມັນບອກກັນແດ່ ຫຼືວ່າຢາກຕຳໜິຕິຕຽນໃນການນຳສະເໜີຂອງຂ້າພະເຈົ້າ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາເນາະ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.